ສູດໃນການຄິດໄລ່ຜົນຕຳລາກ່ອນ ເທົ່າກັບໂກດ x ໂກດ x ນີ້ຈະເທົ່າກັບລົບຊິນເນາະ. ດັ່ງນັ້ນ ຖ້າໃນກໍລະນີເນາະ ເວລາເຮົາຄິດໄລ່ເນາະ ຜົນຕຳລາກໍລະນີທີ່ມັນມີໄຈຢູ່ທາງໃນ ຍົກຕົວຢ່າງຄືຊິນນີ້. ຍິນດີຕ້ອນຮັບເນາະເຂົ້າສູ່ອາຈານ TC ມື້ນີ້ຢູ່ກັບຫົວບົດສອບເສັງເນາະ ຈົບຊັ້ນ ມ.7 ສົກຮຽນເນາະ 2024-2025. ມາເບິ່ງຂໍ້ທີ 29 ເນາະ ຄ່າໃຫຍ່ສຸດເນາະຂອງ fx ເນາະ ເທົ່າກັບ 2 ລົບໃຫ້ກັບໂກດ x ບວກໃຫ້ກັບຊິນກຳລັງ 2 x ເທົ່າກັບຂໍ້ໃດ? ສຳລັບຮູບຮ່າງການຄິດໄລ່ຕຳລາຄ່າໜ້ອຍສຸດຫຼາຍສຸດໂຕນີ້ເນາະ ຄືຍົກຕົວຢ່າງຄືໂຕນີ້ມັນເປັນກຳລັງສອງພ້ອມ ແປວ່າເຮົາຕ້ອງພະຍາຍາມປ່ຽນໃຫ້ມັນເປັນກ້ອນກຳລັງສອງອັນໜຶ່ງ ເພາະວ່າເຮົາຮູ້ວ່າກ້ອນກຳລັງສອງນີ້ມັນໃຫຍ່ກວ່າສູນ ແລ້ວກ້ອນກຳລັງສອງນັ້ນ ຖ້າວ່າມັນມີ c ບວກນຳ ໂຕນີ້ກໍບວກ c ເຂົ້າໄປພ້ອມ ເຮົາກໍຈະຮູ້ແລ້ວ ມັນໃຫຍ່ກວ່າ ຫຼື ເທົ່າກັບ c ໄດ້. ແຕ່ວ່າເຮົາຕ້ອງໝັ້ນໃຈເດີວ່າໃນກ້ອນກຳລັງສອງນີ້ມັນມີຄ່າເນາະ ທີ່ເຮັດໃຫ້ມັນເທົ່າສູນໄດ້ກ່ອນ ເພາະວ່າຄ່າທີ່ມັນຈະ ຖ້າກ້ອນນີ້ເທົ່າສູນປຸບ ມັນຈະເຮັດໃຫ້ມັນເທົ່າ c ເລີຍເດ້. ໂອເຄ ດັ່ງນັ້ນ ອັນນີ້ແມ່ນພື້ນຖານເນາະ ແລະ ອີກອັນໜຶ່ງທີ່ຕ້ອງຮູ້ກໍຄືວ່າ ຄຸນລັກສະນະເນາະ ຄືຊິນກຳລັງສອງຂອງ x ເນາະ ບວກໃຫ້ກັບໂກດກຳລັງສອງຂອງ x ໂຕນີ້ ມັນເທົ່າກັບ 1. ດັ່ງນັ້ນ ຖ້າເຮົາຮູ້ອັນນີ້ເທົ່າ 1 ສະແດງວ່າເຮົາຈະຮູ້ວ່າຊິນກຳລັງສອງຈະເທົ່າກັບ 1 ລົບໂກດກຳລັງສອງ x ຮູ້ສອງອັນນີ້ເນາະ. ຈາກໂຈດເນາະ ເຫັນວ່າເຮົາມີ fx ແມ່ນເນາະ ເທົ່າກັບ 2 ລົບໃຫ້ກັບໂກດ x ເນາະ ບວກໃຫ້ກັບໂຕນີ້ຊິນກຳລັງສອງເນາະ ຈາກທີ່ເຮົາເວົ້າກັນກີ້ນີ້ເນາະ ມັນບອກຊິນກຳລັງສອງ ຖ້າເຮົາຖອນເອົາຊິນກຳລັງສອງ ມັນຈະເທົ່າກັບ 1 ລົບໂກດເນາະ. ເຮົາຂຽນໃສ່ເລີຍ ເປັນ 1 ລົບໂກດກຳລັງສອງ x. ດັ່ງນັ້ນ ຈັດຮູບຮ່າງເນາະ ແມ່ນບໍ່ ເອົາໂຕນີ້ມາຢູ່ໃກ້ກັນ ສັງເກດເຫັນວ່າເຮົາຈະໄດ້ເນາະ ລົບໂກດກຳລັງສອງ x ລົບໂກດ x 1 ກັບ 2 ໂຕນີ້ເນາະ ບວກກັນເນາະ ຈະກາຍເປັນ 3 ທີ່ເຫຼືອເນາະ ຈະປ່ຽນໃຫ້ມັນເປັນຮູບຮ່າງທີ່ຍົກກຳລັງສອງເນາະ ມີກ້ອນຍົກກຳລັງສອງ. ດັ່ງນັ້ນ ການທີ່ປ່ຽນເປັນກ້ອນຍົກກຳລັງສອງເນາະ ໃຫ້ຈື່ໄວ້ວ່າ ຖ້າມັນຢູ່ໃນຮູບຮ່າງ a ບວກໃຫ້ກັບ 2ab ຢູ່ໃນຮູບຮ່າງແບບນີ້ ເຮົາກໍສາມາດຈັດຮູບຮ່າງມັນເປັນ a ເນາະ ບວກ b ນີ້ທັງໝົດຍົກກຳລັງສອງ ແຕ່ວ່າຕ້ອງລົບ b ກຳລັງສອງອອກນະ ເພາະວ່າໂຕນີ້ຖ້າເຮົາຍົກກຳລັງສອງຫັ້ນນະ ມັນຈະເກີນມາແມ່ນ b ກຳລັງສອງ ເພາະສູດມັນ a ກຳລັງສອງບວກ 2ab ເນາະ ບວກ b ກຳລັງສອງ. ແຕ່ວ່າສູດໂຕນີ້ທີ່ຍົກໃຫ້ມາໃຫ້ເຫັນນະ ເປັນຫຍັງຄືເອົາແຕ່ສອງອັນນີ້ເນາະ? ຂໍ້ສັງເກດກໍຄືວ່າ ເວລາເຮົາຈະຊອກຫາ b ຫັ້ນນະ ເຮົາຈະເອົາກ້ອນທີ່ຕິດ a ໂຕນີ້ ກ້ອນໂຕໃດທີ່ຕິດ a ເອົາມາຫານສອງ. ດັ່ງນັ້ນ ກ່ອນຈະປ່ຽນເນາະ ເປັນຮູບຮ່າງກ້ອນກຳລັງສອງແບບໂຕນີ້ ເຮົາດຶງລົບອອກມາກ່ອນ. ໂຕນີ້ຈາກລົບເນາະ ປ່ຽນເປັນບວກ ບວກ 3 ເຫັນບໍ່? ສອງກ້ອນນີ້ຕົງຕາມຮູບຮ່າງເລີຍ. ເຮົາຈະເຫັນວ່າ a ຫັ້ນແມ່ນໂກດຫັ້ນແຫຼະເນາະ ແຕ່ວ່າ b ມັນຈະບໍ່ມີໃນນີ້. b ໝາຍຄວາມວ່າເຮົາຈະເອົາສຳປະສິດໃນນີ້ແຫຼະເນາະ ໄປສ່ວນ ເຊິ່ງວ່າໂກດນະ ໂກດ ເຫັນບໍ່ນະ ໂກດ x ໂຕນີ້ ໂກດ x ລະນີ້ ສຳປະສິດມັນກໍແມ່ນເລກ 1 ແມ່ນບໍ່? ດັ່ງນັ້ນເຮົາກໍເອົາ 1 ຫັ້ນແຫຼະ ໄປຫານ 2 ກໍກາຍເປັນ 1 ສ່ວນ 2 ເນາະ ທັງເບິດຍົກກຳລັງສອງ ແຕ່ຕ້ອງລົບ b ກຳລັງສອງອອກ ກໍຄືລົບ 1 ສ່ວນ 2 ທັງເບິດກຳລັງສອງອອກ. ໂອເຄ ແຕ່ວ່າກ້ອນໂຕນີ້ຕ້ອງໃສ່ວົງຂໍໄວ້ເດີ ເພາະເຮົາປ່ຽນທາງໃນເນາະ ບວກ 3 ທາງໜ້າມັນເປັນເຄື່ອງໝາຍລົບເດ້ ແຈກລົບໄປໃສ່ສອງກ້ອນນີ້ ເບິ່ງອອກບໍ່? ກ້ອນໂຕນີ້ກັບກ້ອນໂຕນີ້ເນາະ ແຈກລົບໄປໃສ່ ສັງເກດມັນກໍຈະກາຍເປັນລົບ ກ້ອນໂຕນີ້ກໍແມ່ນກ້ອນ a ໃຫຍ່ເນາະ ກໍແມ່ນໂກດ x ບວກໃຫ້ກັບ 1 ສ່ວນ 2 ເນາະ ທັງເບິດຍົກກຳລັງສອງ ລົບໃຫ້ກັບໂຕນີ້ລົບເນາະ ແມ່ນບໍ່? ມາເຈີລົບໂຕນີ້ເລີຍກາຍເປັນບວກ ບວກ 1 ສ່ວນ 2 1 ສ່ວນ 2 ກຳລັງສອງກາຍເປັນ 1 ສ່ວນ 4 ບວກໃຫ້ກັບ 3 ອັນນີ້ໄລ່ເລີຍກໍໄດ້ເນາະ 1 ສ່ວນ 4 ບວກໃຫ້ກັບ 1 ສ່ວນ 3 ມັນຈະກາຍເປັນ 4 3 ກັບ 12 ກໍເປັນ 13 ສ່ວນ 4. ອັນນີ້ຮູ້ເນາະ ໂຕນີ້ຍົກກຳລັງສອງກາຍເປັນ 1 ສ່ວນ 4 ເນາະ. ດັ່ງນັ້ນ ເຮົາປ່ຽນກ້ອນໂຕນີ້ເປັນກ້ອນກຳລັງສອງໄດ້ແລ້ວ ທີ່ເຫຼືອຈັດຮູບຮ່າງມັນເນາະ. ເຮົາຈະເຫັນວ່າກ້ອນໂຕນີ້ ທີ່ມັນຍົກກຳລັງສອງນີ້ ມັນເປັນຄ່າໃຫຍ່ກວ່າ ຫຼື ເທົ່າກັບ 0 ສະເໝີ ແຕ່ວ່າມັນມີເຄື່ອງໝາຍລົບເນາະ ແມ່ນບໍ່? ດັ່ງນັ້ນ ໂຕນີ້ກໍຈະປີ້ນເນາະ ປີ້ນເປັນນ້ອຍກວ່າ ແມ່ນບໍ່? ປີ້ນເປັນນ້ອຍກວ່າ 0 ເພາະມັນເປັນຄ່າລົບ ມັນແນວໃດມັນກໍຕ້ອງລົບຫຼາຍຂຶ້ນໄປເລື້ອຍໆ ຖ້າຄ່າໂຕນີ້ໃຫຍ່ຂຶ້ນເນາະ. ແຕ່ວ່າຂໍ້ສັງເກດກໍຄືວ່າ ມັນມີບໍ່ຄ່າທີ່ເຮັດໃຫ້ໂຕນີ້ເປັນເທົ່າ 0 ເນາະ? ສັງເກດເຫັນວ່າໂກດ x ເນາະ ບວກໃຫ້ກັບ 1 ສ່ວນ 2 ມີບໍ່ຄ່າໂກດ x ໃດທີ່ເຮັດໃຫ້ໂຕນີ້ເທົ່າ 1 ສ່ວນ 2? ອັນນີ້ມີແນ່ນອນ ເພາະວ່າເຮົາມີໂກດ x ນີ້ ມັນຢູ່ລະຫວ່າງຫຍັງ? ລົບ 1 ຫາ 1 ສ່ວນ 2. ອັນນີ້ສຳຄັນເດີ ເບິ່ງວ່າໂກດເທົ່າກັບ 1 ສ່ວນ 2 ໂຕນີ້ ຫຼືວ່າລົບ 1 ສ່ວນ 2 ໂຕນີ້ ທີ່ເຮັດໃຫ້ມັນເທົ່າ 0 ນີ້ ມັນຢູ່ໃນລະຫວ່າງນີ້ບໍ່? ຖ້າມັນຢູ່ ສະແດງວ່າຄ່າໂຕນີ້ ຍັງຖືກຢູ່ເນາະ ຍັງຖືກຢູ່ ສະແດງວ່າເຮົາເຮັດແບບນີ້ ຮູບຮ່າງແບບນີ້ໄດ້. ກົດ x ຕົວນີ້ ບວກໃຫ້ກັບ 1 ສ່ວນ 2 ຕົວນີ້ ທັງໝົດຍົກກຳລັງສອງຕົວນີ້ ແລ້ວເຮົາກໍບວກ 13 ເຂົ້າໄປ 13 ສ່ວນ 4 x ຕ້ອງນ້ອຍກວ່າ 13 ສ່ວນ 4 x ແປວ່າໃສ່ມັນສອງເບື້ອງເນາະ ບວກ 13 ສ່ວນ 4 x ເທົ່າສອງເບື້ອງ ສະແດງວ່າເຮົາຈະໄດ້ f x ນີ້ນ້ອຍກວ່າ ຫຼື ເທົ່າກັບ 13 ສ່ວນ 4 x ແປວ່າ f x ນີ້ນ້ອຍລົງໄປເລື້ອຍໆເນາະ ແຕ່ວ່າຄ່າທີ່ຫຼາຍທີ່ສຸດທີ່ມັນເປັນໄປໄດ້ ກໍຕ້ອງແມ່ນຄ່ານີ້ແນ່ນອນ ກໍແມ່ນ 13 ສ່ວນ 4 ຂໍ້ ຄ ແມ່ນຂໍ້ທີ່ຖືກຕ້ອງເນາະ. ອັນນີ້ກໍແມ່ນຄ່າຫຼາຍສຸດມາເລີຍ. ອັນນີ້ຢ້ຳໜ້ອຍໜຶ່ງເດີວ່າກົດເນາະ ກົດທີ່ເຮົາໄດ້ ທີ່ເຮັດໃຫ້ມັນເປັນສູນນັ້ນ ຕ້ອງຢູ່ໃນເດີ ຖ້າບໍ່ຢູ່ໃນເຮົາຈະໄລ່ອີກແບບໜຶ່ງເນາະ. ກົດເທົ່າກັບລົບ 1 ສ່ວນ 2 ນີ້ ຕ້ອງຢູ່ໃນລະຫວ່າງລົບ 1 ຫາ 1 ເນາະ. ຖ້າມັນບໍ່ຢູ່ ເຮົາຈະເອົາລົບ 1 ກັບ 1 ນີ້ເຂົ້າໄປແທນເລີຍ ແລ້ວກໍທຽບກັນເລີຍວ່າຄ່າໃດໜ້ອຍຄ່າໃດຫຼາຍ ສ່ຳນັ້ນເນາະ. ດັ່ງນັ້ນຂໍ້ນີ້ກໍຕອບໄປເນາະ 13 ສ່ວນ 4. ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ ມາເບິ່ງຂໍ້ທີ 30 ເນາະ ຄ່າຂອງລິມ x ກ້າວຫາປີສ່ວນ 4 ເນາະ ຂອງ 1 ລົບຕັງ x ສ່ວນໃຫ້ກັບຊິນ x ລົບກົດ x ເນາະ ເທົ່າກັບຂໍ້ໃດ? ອັນນີ້ກ່ອນອື່ນໝົດເນາະ ຖ້າເຮົາແທນຄ່າ x ເທົ່າກັບປີສ່ວນ 4 ເຂົ້າໄປເລີຍ ຕົວນີ້ກໍຈະກາຍເປັນ 1 ລົບໃຫ້ກັບຕັງ ຖ້າຕັງປີສ່ວນ 4 ເນາະ ຖ້າໄປຈື່ເນາະ ຕັງປີສ່ວນ 4 ຕັງປີສ່ວນ 4 ຈະເທົ່າຫຍັງ? ຈະເທົ່າ 1. ດັ່ງນັ້ນ 1 ລົບ 1 ຕົວນີ້ມັນຈະເທົ່າ 0. ທັງລຸ່ມເຊັ່ນດຽວກັນ ຖ້າໄປຈື່ເນາະ ຊິນຂອງປີສ່ວນ 4 ກັບລົບໃຫ້ກັບກົດຂອງປີສ່ວນ 4 ຊິນປີສ່ວນ 4 ເທົ່າຫຍັງ? ເທົ່າຮາກ 2 ສ່ວນ 2 ກົດຂອງປີສ່ວນ 4 ກໍຮາກ 2 ສ່ວນ 2 ຕົວນີ້ກໍເທົ່າ 0 ອີກ ສະແດງວ່າມັນຈະຢູ່ໃນຮູບຮ່າງ 0 ສ່ວນ 0 ແມ່ນບໍ່? 0 ສ່ວນ 0 ດັ່ງນັ້ນຕົວນີ້ຍັງບອກບໍ່ໄດ້ວ່າຄ່າມັນອອກຫຍັງ ດັ່ງນັ້ນເຮົາຕ້ອງປ່ຽນວິທີການຄິດໄລ່ ໝາຍຄວາມວ່າເຮົາຕ້ອງໄປຄັດຈ້ອນມັນກ່ອນ. ດັ່ງນັ້ນຈາກໂຈດເນາະ ລິມຂອງ x ກ້າວຫາປີສ່ວນ 4 1 ລົບຕັງເນາະ ຕັງໃນທີ່ນີ້ເນາະ ຖ້າໃຜຈື່ຮູບຮ່າງຕັງເນາະ ຕັງມັນຈະແມ່ນຊິນ x ເນາະ ສ່ວນໃຫ້ກັບກົດ x ເຮົາກໍປ່ຽນຮູບຮ່າງມາເລີຍ ກາຍເປັນຊິນ x ເນາະ ສ່ວນໃຫ້ກັບກົດ x ຊິນ x ເນາະ ລົບໃຫ້ກັບກົດ x. ຈາກນັ້ນໄປຂຶ້ນພຸດຮ່ວມເນາະ ກ້ອນຕົວນີ້ເຮົາຈະຂຶ້ນພຸດຮ່ວມ ເອົາກົດຕົວນີ້ຂຶ້ນໄປຄູນໃສ່ 1 ເອົາຂຶ້ນໄປຄູນເນາະ ກໍຈະກາຍເປັນກົດ x ເນາະ ລົບໃຫ້ກັບຊິນ x ສ່ວນໃຫ້ກັບກົດ ຕົວນີ້ກໍເປັນຊິນ x ລົບໃຫ້ກັບກົດ x. ຖ້າໃຜເບິ່ງອອກຈະເຫັນວ່າກົດຕົວນີ້ເນາະ ແມ່ນບໍ່? ມັນສາມາດຕົບລົງມາທາງລຸ່ມໄດ້. ວິທີການກໍຄືວ່າ ສັງເກດວ່າຕົວນີ້ມັນຢູ່ ມັນເປັນສ່ວນໃຫຍ່ມັນເນາະ ກໍຄືເຮົາຄູນກົດ x ຄູນລຸ່ມຄູນເທິງຫັ້ນນະ ໃສ່ ຄູນຕົວນີ້ກໍຕັດຕົວນີ້ອອກໄປເລີຍ ແປວ່າກົດມັນຈະມາຢູ່ລຸ່ມເລີຍ ຄ້າຍໆແບບນີ້. ຖ້າວ່າໃຜບໍ່ຢາກຈື່ນອກໆ ໃນໆເນາະ ແມ່ນບໍ່? ນອກຄູນນອກ ໃນຄູນໃນ ກໍໃຊ້ວິທີນີ້ເອົາກໍໄດ້ ມັນກໍຈະເບິ່ງງ່າຍຄືກັນ. ດັ່ງນັ້ນ ກໍຄືເຮົາຕົບກົດຕົວນີ້ມາຢູ່ລຸ່ມເລີຍ. ສັງເກດເຫັນວ່າ ລິມຂອງ x ເນາະ ກ້າວຫາປີສ່ວນ 4 ຕົວນີ້ ສັງເກດເນາະ ກ້ອນຕົວເທິງນີ້ກັບກ້ອນຕົວທີ່ມັນຄູນທາງລຸ່ມນີ້ຄ້າຍກັນ ພຽງແຕ່ຕ່າງແຕ່ເຄື່ອງໝາຍຊື່ໆ. ດັ່ງນັ້ນເຮົາດຶງເຄື່ອງໝາຍລົບອອກມາ ລົບຕົວນີ້ເຫັນບໍ່? ໜ້າກົດທີ່ເປັນເຄື່ອງໝາຍບວກເນາະ ມັນຈະປ່ຽນເປັນລົບ ໜ້າຊິນທີ່ເປັນເຄື່ອງໝາຍລົບຈະປ່ຽນເປັນບວກ. ເວົ້າງ່າຍໆກໍຄືສາມາດຂຽນຊິນ x ລົບກົດ x ແບບນີ້ໄດ້. ອັນນີ້ຄູນເຂົ້າຄືນເນາະ ເຄື່ອງໝາຍລົບມັນຈະເທົ່າຕົວນີ້ຄືເກົ່າ. ສ່ວນທາງລຸ່ມຂຽນຄືເກົ່າເນາະ ຢູ່ໃນຮູບຮ່າງແບບນີ້. ຈາກນັ້ນເຫັນບໍ່? ຕັດອອກໄດ້ ມັນກໍເລີຍເຫຼືອ 1 ສ່ວນໃຫ້ກັບກົດ x ເລີຍ. ຮອດນີ້ 1 ສ່ວນກົດ x ນີ້ເຮົາແທນປີສ່ວນ 4 ເຂົ້າໄປເລີຍ ກໍກາຍເປັນລົບ 1 ເນາະ ສ່ວນໃຫ້ກັບກົດປີສ່ວນ 4 ຫຼືວ່າກົດປີສ່ວນ 4 ເຮົາເທົ່າຫຍັງ? ຮາກ 2 ສ່ວນ 2 ເປັນແບບນີ້. ດັ່ງນັ້ນຮາກ 2 ສ່ວນ 2 ນີ້ຄືເກົ່າເລີຍເນາະ ຢາກຄືເຮົາຄາດຄູ່ມັນອີກກໍໄດ້. ຕົວນີ້ປົກກະຕິກໍປີ້ນ 2 ຂຶ້ນໄປ ຫຼືສາມາດໃຊ້ອີກວິທີໜຶ່ງກໍຄື ຢາກຄືເຮົາຄູນຮາກ 2 ຄູນລຸ່ມຄູນເທິງເນາະ ເພາະຮາກ 2 ຄູນຮາກ 2 ຕົວນີ້ ຄູນຮາກ 2 ຕົວນີ້ ມັນຈະກາຍເປັນຮາກ 2 ກຳລັງສອງ ຮາກ 2 ກຳລັງສອງ ສ່ວນທາງເທິງນີ້ໄປຄູນ 1 ເນາະ ຈະອອກຮາກ 2 ເນາະ ທາງລຸ່ມຈະເປັນຮາກ 2 ກຳລັງສອງເນາະ ສ່ວນໃຫ້ກັບ 2 ຕົວນີ້ມັນຈະອອກ 2 ເນາະ 2 ສ່ວນ 2 ກໍຈະອອກ 1 ດັ່ງນັ້ນມັນຈະເຫຼືອແຕ່ຮາກ 2 ເລີຍທາງເທິງ. ດັ່ງນັ້ນຂໍ້ນີ້ກໍເລີຍຕອບຂໍ້ ຂ ໄປເນາະ ຂໍ້ ຂ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຂໍ້ນີ້ເນາະ. ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 31 ເນາະ ຜົນຕຳລາຂອງ f x ເນາະ ເທົ່າກັບຊິນຮາກຂັ້ນສອງຂອງ ລັອກ x ເນາະ ເທົ່າກັບຂໍ້ໃດ? ລັອກໂຕນີ້ກໍແມ່ນລັອກພື້ນ e ເນາະ. ດັ່ງນັ້ນ ກ່ອນເຮົາຄິດໄລ່ເນາະ ໃຫ້ຮູ້ສູດໃນການຄິດໄລ່ຜົນຕຳລາກ່ອນ. ຄືປົກກະຕິແລ້ວເນາະ ຜົນຕຳລາຂອງຊິນ x ຕົວຂີດນີ້ເນາະ ແທນຜົນຕຳລາເດີ້. ຜົນຕຳລາຂອງຊິນ x ເນາະ ຈະເທົ່າກັບໂກດ x ຜົນຕຳລາເນາະ ຂອງໂກດເດີ້ ໂກດ x ນີ້ຈະເທົ່າກັບລົບຊິນເນາະ ລົບຊິນ x. ໃຫ້ຮູ້ສອງອັນນີ້ໄວ້ເນາະ ແລະ ຮູ້ອີກອັນໜຶ່ງ ຮາກຂັ້ນສອງຂອງ x ເນາະ ຜົນຕຳລາຂອງຮາກຂັ້ນສອງຂອງ x ຈະແມ່ນໜຶ່ງສ່ວນສອງຮາກ x ແລະ ຜົນຕຳລາຂອງ ln x ເນາະ ຕົວນີ້ຈະເທົ່າກັບໜຶ່ງສ່ວນ x. ດັ່ງນັ້ນ ຖ້າໃນກໍລະນີເນາະ ເວລາເຮົາຄິດໄລ່ເນາະ ຜົນຕຳລາກໍລະນີທີ່ມັນມີໄຈຢູ່ທາງໃນ ຍົກຕົວຢ່າງຄືຊິນນີ້ ຍົກຕົວຢ່າງຄືຊິນຕົວນີ້ ຜົນຕຳລາຂອງຊິນເນາະ ຊິນ ແລະ ມີກ້ອນອັນໜຶ່ງຢູ່ທາງໃນເນາະ ທີ່ບໍ່ແມ່ນ x ເນາະ ໝາຍຄວາມວ່າມີຮູບຮ່າງຕຳລາ ມັນກໍຍັງອອກໂກດ x ຄືເກົ່າຫັ້ນແຫຼະເນາະ ໂກດສີ່ຫຼ່ຽມຄືເກົ່າ ແຕ່ວ່າເຮົາຕ້ອງໄລ່ສີ່ຫຼ່ຽມຂີດພ້ອມ ໄລ່ກ້ອນໂຕທີ່ຢູ່ທາງໃນພ້ອມອີກຮອບໜຶ່ງ ຕຳລາອື່ນໆຄືກັນເນາະ. ດັ່ງນັ້ນເຮົາໄປເບິ່ງໂຈດເຮົາເນາະ ໂຈດຢາກໃຫ້ຊອກຫາ f ຂີດ x ເນາະ ຜົນຕຳລາຂອງ f ຂີດ x ເຮົາກໍໄລ່ປົກກະຕິເນາະ ກໍຄືເບິ່ງກ້ອນໂຕນີ້ເປັນກ້ອນສີ່ຫຼ່ຽມ ສະແດງວ່າຈະແມ່ນຊິນຂອງກ້ອນສີ່ຫຼ່ຽມ ສູດທີ່ໃຊ້ກໍຈະແມ່ນສູດນີ້. ຜົນຕຳລາຂອງຊິນອອກຫຍັງ? ກໍແມ່ນອອກໂກດແມ່ນບໍ່? ໂກດສີ່ຫຼ່ຽມ ເຊິ່ງວ່າສີ່ຫຼ່ຽມເຮົາແມ່ນຮາກຂັ້ນສອງຂອງ ln x ຄູນໃຫ້ກັບສີ່ຫຼ່ຽມຂີດເນາະ ສີ່ຫຼ່ຽມເຮົາແມ່ນຕົວນີ້. ດັ່ງນັ້ນຄິດໄລ່ຜົນຕຳລາຂອງສີ່ຫຼ່ຽມຂີດອີກຮອບໜຶ່ງເນາະ ເຊິ່ງວ່າສີ່ຫຼ່ຽມແມ່ນຮາກຂັ້ນສອງເນາະ. ອັນນີ້ໃຫ້ເບິ່ງແບບນີ້ຄືກັນເດີ້ ກໍລະນີທີ່ທາງໃນມັນເປັນຕຳລາໃດໜຶ່ງເນາະ ຂອງຮາກຂັ້ນສອງ ກໍເບິ່ງມັນເປັນສີ່ຫຼ່ຽມ ແລ້ວກໍຄູນສີ່ຫຼ່ຽມຂີດໄປອີກຮອບໜຶ່ງເນາະ ໄລ່ຕົວທາງໃນອີກຮອບໜຶ່ງ. ສະແດງວ່າຕົວນີ້ຜົນຕຳລາຂອງຮາກຂັ້ນສອງຕົວນີ້ ກໍຈະແມ່ນໜຶ່ງສ່ວນເນາະ ຄູນໃຫ້ກັບໜຶ່ງສ່ວນສອງຮາກຂັ້ນສອງຂອງ ln x ຄູນໃຫ້ກັບສີ່ຫຼ່ຽມຂີດອີກຮອບໜຶ່ງ ກໍແມ່ນ ln x ຂີດອີກຮອບໜຶ່ງ. ດັ່ງນັ້ນ ຮອດນີ້ເຮົາກໍຈະໄດ້ຄຳຕອບແລ້ວ ເພາະວ່າຜົນຕຳລາຂອງ ln x ນີ້ ມັນຈະແມ່ນໜຶ່ງສ່ວນ x ແມ່ນບໍ່? ກໍເລີຍໄດ້ເປັນໂກດຮາກຂັ້ນສອງຂອງ ln x ອັນນີ້ສ່ວນໃຫ້ກັບສອງຮາກຂັ້ນສອງຂອງ ln x ສ່ວນຜົນຕຳລາຂອງຕົວນີ້ນະ ແມ່ນບໍ່? ອອກໜຶ່ງສ່ວນ x ຢູ່ເນາະ. ດັ່ງນັ້ນເຮົາກໍໄປເບິ່ງຕົວເລືອກເນາະ. ດັ່ງນັ້ນຂໍ້ນີ້ເນາະ ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ງ ເນາະ. ໂອເຄ x ຕົວນີ້ກໍເອົາເຂົ້າມາຄູນທາງໃນພີ້ກໍໄດ້ ມາຂຽນທາງໜ້າກໍໄດ້ເນາະ. ໂອເຄເນາະ ສຳລັບຂໍ້ນີ້ເນາະ ແມ່ນບໍ່ ຫຼັກໆກໍຈື່ຮູບຮ່າງພື້ນຖານເນາະ ໃນການຄິດໄລ່ສູດ. ໂອເຄ ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປເນາະ. ມາເບິ່ງຂໍ້ທີ 32 ເນາະ ຄ່າຂອງສັງຄະນິດເນາະ ຂອບຕັ້ງແຕ່ປີສ່ວນສີ່ຫາປີສ່ວນສອງ ຂອງໂກຕັງ x ເນາະ ສ່ວນໃຫ້ຮາກຂັ້ນສອງຂອງຊິນ x dx ນີ້ເທົ່າກັບຂໍ້ໃດ? ຕົວນີ້ຮູ້ພື້ນຖານກ່ອນເນາະວ່າ ສັງຄະນິດຂອງ x ເນາະ ຍົກກຳລັງ n ເນາະ dx ຕົວນີ້ ກໍແມ່ນສູດພື້ນຖານນັ້ນລະ x ກຳລັງ n ບວກໜຶ່ງເນາະ ສ່ວນໃຫ້ກັບ n ບວກໜຶ່ງ ແລ້ວກໍບວກ c ພ້ອມ ຢູ່ໃນຮູບຮ່າງແບບນີ້. ແລ້ວກໍທີ່ເຫຼືອກໍແມ່ນຜົນຕຳລາເນາະ ຜົນຕຳລາຂອງຊິນເນາະ ຜົນຕຳລາຂອງຊິນ x ຂີດເນາະ ຜົນຕຳລາຂອງຊິນກໍອອກໂກດ ທີ່ເຮົາຂຽນໄປກີ້ນີ້ແຫຼະ. ແລະ ກໍລະນີຮູບຮ່າງຂອງໂກຕັງນີ້ ກໍສາມາດປ່ຽນເປັນໂກດ x ເນາະ ສ່ວນໃຫ້ກັບຊິນ x. ອັນນີ້ບໍ່ແມ່ນໄລ່ຜົນຕຳລາເດີ້ ໝາຍເຖິງປ່ຽນຮູບຮ່າງມັນເນາະ ສ່ວນຜົນຕຳລາແມ່ນຕົວຂີດຕົວນີ້. ດັ່ງນັ້ນ ກ່ອນອື່ນໝົດເນາະ ຈາກໂຈດຕົວນີ້ ເຮົາສາມາດເອົາມາຂຽນທາງລຸ່ມນີ້ໄດ້ ປີສ່ວນສີ່ເນາະ ອັນນີ້ແມ່ນປີສ່ວນສອງ ໂກຕັງເນາະ ຄືກັນເນາະ ໂກຕັງແມ່ນເຮົາສາມາດປ່ຽນເປັນໂກດສ່ວນຊິນໄດ້. ຕັງຈະແມ່ນຊິນສ່ວນໂກດເນາະ ໂກຕັງຈະແມ່ນໂກດສ່ວນຊິນ ຢູ່ໃນຮູບຮ່າງແບບນີ້. ຈາກນັ້ນເນາະ ຕົວນີ້ກໍຄືເຮົາປີ້ນເນາະ ຊິນຕົວນີ້ລົງມາຢູ່ລຸ່ມ ປີ້ນຊິນຕົວນີ້ລົງມາຢູ່ລຸ່ມ ໝາຍຄວາມວ່າ ກໍຄືເຮົາຄູນຊິນເນາະ ຄູນລຸ່ມຄູນເທິງ ຊິນ x ເບິ່ງອອກເນາະ ຊິນ x ຄູນລຸ່ມຄູນເທິງ ຕົວນີ້ກໍຄູນຊິນ x ຄູນລຸ່ມຄູນເທິງແບບນີ້ ເພາະວ່າຊິນກັບຊິນຕົວນີ້ກໍຈຶ່ງຕັດກັນເດ້. ດັ່ງນັ້ນຊິນຕົວນີ້ກໍເລີຍຕ້ອງລົງມາຢູ່ລຸ່ມເລີຍ ເບິ່ງໃນຮູບຮ່າງແບບນີ້ກໍໄດ້. ດັ່ງນັ້ນເຮົາກໍເລີຍຈະໄດ້ສັງຄະນິດຄືເກົ່າເນາະ ປີສ່ວນສີ່ ຕົວນີ້ແມ່ນປີສ່ວນສອງ ກໍເປັນໂກດ x ເນາະ ສ່ວນໃຫ້ກັບຊິນ x ເນາະ ຮາກຂັ້ນສອງຂອງຊິນ x ຄືເກົ່າ. ໂຕ ຕົວນີ້ຂໍຂະຫຍາຍໜ້ອຍໜຶ່ງເນາະ ສຳລັບໃນຮູບຮ່າງແບບນີ້ເນາະ ແມ່ນບໍ່ ເຮົາຈະວາງເນາະ ວາງຕົວປ່ຽນ ເພື່ອໃຫ້ມັນສາມາດຕັດຮູບຮ່າງອອກໝົດ. ດັ່ງນັ້ນ ເວລາເຮົາວາງເນາະ ຖ້າໃຜເບິ່ງອອກເນາະ ຈະເຫັນວ່າ ຖ້າເຮົາວາງ u ເນາະ ໝາຍຄວາມວ່າຫຼັງ d ຕົວນີ້ເປັນໂກດ ຫຼືວ່າເປັນຊິນ ມັນຕ້ອງຕັດໂກດ ຫຼື ຊິນຕົວນັ້ນອອກໝົດ. ສັງເກດວ່າຖ້າເຮົາວາງເປັນໂກດເນາະ ອັນນັ້ນ ຜົນຕຳລາຂອງໂກດມັນຈະອອກຊິນເນາະ ສັງເກດມັນຕັດຊິນອອກບໍ່ໄດ້ ດັ່ງນັ້ນເຮົາຈະວາງເປັນຊິນແທນ ກໍເລີຍຈະໄດ້ວ່າໂກດ x ສ່ວນໃຫ້ກັບຊິນ x ເນາະ ຮາກຂັ້ນສອງຂອງຊິນ x ຕົວນີ້ ຈະແມ່ນ d ຂອງຊິນ x ເພາະວ່າຜົນຕຳລາຂອງຊິນ ຕົວນີ້ເຮົາຈະສ່ວນດ້ວຍຜົນຕຳລາມາເລີຍ ຜົນຕຳລາຂອງຊິນກໍຈະແມ່ນໂກດເນາະ ຂຽນເປັນໂກດ x ໄວ້ ໂກດກັບໂກດຕົວນີ້ກໍຈະຕັດກັນເນາະ ເປັນໜຶ່ງສ່ວນ. ຈາກນັ້ນເມື່ອຢູ່ໃນຮູບຮ່າງໜຶ່ງສ່ວນແບບນີ້ເນາະ ຂໍຜັນຂະຫຍາຍໜ້ອຍໜຶ່ງວ່າ ຊິນ x ຕົວນີ້ ຮາກຂັ້ນສອງຂອງຊິນ x ຕົວນີ້ ສາມາດຂຽນເປັນໃນຮູບຮ່າງແບບເລກກຳລັງໄດ້ ເພາະຮາກຂັ້ນສອງຂອງຊິນຕົວນີ້ ແມ່ນເນາະ ສາມາດຂຽນເປັນໜຶ່ງສ່ວນສອງ ອັນນີ້ກໍກຳລັງໜຶ່ງເດ້ ກຳລັງໜຶ່ງກັບໜຶ່ງສ່ວນສອງ ພື້ນຄືກັນ ຄູນກັນ ເອົາກຳລັງມາບວກກັນ ຂຶ້ນພູດຮ່ວມເນາະ ກໍຈະກາຍເປັນ ສອງຄູນໜຶ່ງອອກສອງ ກໍໄປບວກໃຫ້ກັບໜຶ່ງ ກາຍເປັນສາມສ່ວນສອງ x ເສີມອີກໜ້ອຍໜຶ່ງເດີ ສຳລັບເລກກຳລັງເນາະ ໃນຮູບຮ່າງໜຶ່ງສ່ວນ a ກຳລັງ n ຖ້າເຮົາປີ້ນຂຶ້ນໄປເທິງເນາະ ກຳລັງມັນຈະເປັນເຄື່ອງໝາຍລົບ ດັ່ງນັ້ນ ສັງຄະນິດເນາະ ຂອບແຕ່ປີສ່ວນສີ່ຫາປີສ່ວນສອງຕົວນີ້ ຕົວນີ້ມັນອອກຢູ່ໜຶ່ງສ່ວນເນາະ ຊິນຍົກກຳລັງສາມສ່ວນສອງເນາະ ເຮົາໄລ່ມາກີ້ນີ້ d ຂອງຊິນຄືກັນ ຕົວນີ້ມັນເປັນໜຶ່ງສ່ວນແມ່ນບໍ່ ເຮົາປີ້ນຂຶ້ນໄປເທິງເນາະ ກຳລັງມັນຈະກາຍເປັນເຄື່ອງໝາຍລົບ ອັນນີ້ກໍກາຍເປັນລົບໄປເລີຍ. ເມື່ອຮອດນີ້ແລ້ວເນາະ ສຳລັບໃຜທີ່ເບິ່ງອອກ ເຫັນວ່າມັນເປັນ u du ຫຼືເບິ່ງມັນເປັນ x ກ້ອນໃຫຍ່ dx ກໍໄດ້. ສັງເກດອີງຕາມຮູບຮ່າງສູດຄິດໄລ່ສັງຄະນິດເລີຍ x ກຳລັງ n ແມ່ນບໍ່ ເອົາກຳລັງບວກຂຶ້ນໜຶ່ງເນາະ ແມ່ນບໍ່ ສ່ວນດ້ວຍກຳລັງມັນ. ດັ່ງນັ້ນກຳລັງບວກຂຶ້ນໜຶ່ງ ມັນກໍຈະກາຍເປັນຊິນຂອງລົບສາມສ່ວນສອງເນາະ ບວກຂຶ້ນໜຶ່ງ x ເນາະ ສ່ວນໃຫ້ກັບລົບສາມສ່ວນສອງເນາະ ບວກຂຶ້ນໜຶ່ງ ແລ້ວກໍບວກໃຫ້ກັບ ປົກກະຕິຕ້ອງບວກສີ່ເນາະ ແຕ່ວ່າຕົວນີ້ມັນມີຂອບເນາະ ກໍເລີຍຂຽນເປັນປີສ່ວນສີ່ຫາປີສ່ວນສອງ. ຕົວນີ້ໄລ່ຢູ່ນອກໜ້ອຍໜຶ່ງເນາະ ສາມສ່ວນສອງບວກໃຫ້ກັບໜຶ່ງເນາະ ໄປຂຶ້ນພູດຮ່ວມແມ່ນບໍ່ ມັນກໍເປັນລົບສາມສ່ວນສອງບວກສອງເນາະ ສ່ວນໃຫ້ກັບສອງ ເຊິ່ງວ່າມັນຈະເທົ່າກັບລົບໜຶ່ງສ່ວນສອງ. ດັ່ງນັ້ນຄ່າຕົວນີ້ເຮົາຈະແທນເປັນລົບໜຶ່ງສ່ວນສອງໄປເລີຍ. ຕົວນີ້ກໍຕ້ອງສ່ວນດ້ວຍລົບໜຶ່ງສ່ວນສອງ ແຕ່ວ່າລົບໜຶ່ງສ່ວນສອງຕົວນີ້ ຢາກຄືເຮົາປີ້ນເນາະ ປີ້ນມັນຂຶ້ນໄປເທິງ ໝາຍຄວາມວ່າຢາກຄືເຮົາຄູນສອງເນາະ ຄູນລຸ່ມຄູນເທິງເນາະ ຄູນລົບສອງຄູນລຸ່ມຄູນເທິງ ມັນກໍເລີຍປີ້ນຂຶ້ນມາເທິງໄດ້ ກາຍເປັນລົບສອງຊິນຕົວນີ້. ດັ່ງນັ້ນເມື່ອເປັນລົບສອງຊິນຕົວນີ້ ທີ່ເຫຼືອເອົາຂອບເຂົ້າໄປແທນເນາະ ຂອບເທິງເນາະ ລົບຂອບລຸ່ມ ຂອບເທິງເຮົາແມ່ນເອົາປີສ່ວນສອງເຂົ້າໄປແທນ ລົບໃຫ້ກັບຂອບລຸ່ມເນາະ ອັນນີ້ມັນມີລົບຢູ່ເດີ ຕຳລາຕົວນີ້ມັນມີລົບຢູ່ ໃສ່ວົງເລັບໄປເນາະ ລົບສອງຊິນລົບໜຶ່ງສ່ວນສອງປີສ່ວນສີ່. ດັ່ງນັ້ນຮອດນີ້ເຮົາກໍຈະໄດ້ຄຳຕອບແລ້ວ ເພາະຊິນປີສ່ວນສອງ ອັນນີ້ເປັນເຫຼົ່າຄ່າເນາະ ຊິນປີສ່ວນສອງຈະເທົ່າກັບໜຶ່ງ ກໍເລີຍກາຍເປັນລົບສອງເນາະ ໜຶ່ງຍົກກຳລັງລົບໜຶ່ງສ່ວນສອງ ລົບໃຫ້ກັບຕົວນີ້ລົບໆກາຍເປັນບວກເນາະ. ສຳລັບຊິນປີສ່ວນສີ່ເນາະ ຈະເທົ່າກັບຮາກສອງສ່ວນສອງເນາະ ທັງໝົດຍົກກຳລັງລົບໜຶ່ງສ່ວນສອງ ຢູ່ໃນຮູບຮ່າງແບບນີ້. ທີ່ເຫຼືອແມ່ນເຮົາຈັດຮູບຮ່າງເນາະ ໜຶ່ງໄປຍົກກຳລັງຫຍັງກໍອອກໜຶ່ງຄືເກົ່າເນາະ ຕົວນີ້ກໍເລີຍກາຍເປັນລົບສອງເລີຍ. ສ່ວນຕົວນີ້ມັນເປັນກຳລັງລົບເນາະ ແມ່ນບໍ່? ກຳລັງລົບຄືເຮົາເວົ້າກັນກີ້ນີ້ ຖ້າກຳລັງລົບເຮົາສາມາດປີ້ນເປັນໜຶ່ງສ່ວນໄດ້ ກໍເລີຍກາຍເປັນໜຶ່ງສ່ວນໃຫ້ກັບຮາກຂັ້ນສອງ ແລ້ວຍົກກຳລັງໜຶ່ງສ່ວນສອງອີກຮອບໜຶ່ງ. ຖ້າປີ້ນຮູບຮ່າງນີ້ມັນກໍຊິສັບສົນເນາະ ທີ່ຈິງຖ້າວ່າໃຜຮູ້ເນາະ ແມ່ນບໍ່? ຮາກຂັ້ນສອງຂອງ a ຕົວນີ້ ມັນຈະເທົ່າກັບ a ຍົກກຳລັງໜຶ່ງສ່ວນສອງອີກຮອບໜຶ່ງ ແລະ ກໍລະນີທີ່ຮາກມັນຊ້ອນກັນເນາະ ຮາກມັນຊ້ອນກັນແບບນີ້ ເຮົາສາມາດເອົາຮາກຂັ້ນນັ້ນໄປຄູນກັນໄດ້ ເອົາໃນຮາກຂັ້ນມັນຄູນກັນໄດ້. ດັ່ງນັ້ນຈາກທີ່ເຮົາເຫັນເນາະ ຕົວນີ້ ຂໍປ່ຽນອີກຮອບໜຶ່ງເດີ. ອັນນີ້ຖ້າໃຜຮູ້ເນາະ ຢາກປ່ຽນໄວຫັ້ນນະ ຍົກຕົວຢ່າງຄືຮາກສອງສ່ວນສອງຕົວນີ້ ຖ້າເຮົາປ່ຽນຮູບຮ່າງມັນ ເຮົາຄູນຮາກສອງຄູນລຸ່ມຄູນເທິງເນາະ ມັນຈະກາຍເປັນຮາກສອງຄູນຮາກສອງເນາະ ຈະກາຍເປັນສອງແມ່ນບໍ່? ຕົວນີ້ຕັດກັນຫັ້ນນະ ມັນຈະເປັນໜຶ່ງສ່ວນຮາກສອງ ເລີຍ. ດັ່ງນັ້ນ ໃນຮາກສອງໂຕນີ້ຫັ້ນນະ ແທນທີ່ເຮົາຊິຂຽນເປັນຮາກສອງ ມັນຈະປ່ຽນຮູບຮ່າງຍາກ ຂໍປ່ຽນເປັນໜຶ່ງສ່ວນຮາກສອງເອົາ. ດັ່ງນັ້ນ ເວລາເຮົາປີ້ນລົງມາລຸ່ມນະ ເວລາເຮົາປີ້ນມັນເນາະ ເພາະມັນເປັນກຳລັງລົບເດ້ ໂຕນີ້ມັນເປັນກຳລັງສ່ວນ ເວລາປີ້ນມັນ ແທນທີ່ມັນຈະປີ້ນໃນຮູບຮ່າງໂຕນີ້ ມັນຈະປີ້ນຍາກ ກະຈະປ່ຽນເປັນຮາກສອງເລີຍນະ ແຕ່ທັງໝົດຍົກກຳລັງໜຶ່ງສ່ວນສອງເລີຍ. ດັ່ງນັ້ນກໍເລີຍຈະໄດ້ເປັນລົບສອງ ສັງເກດໂຕນີ້ຮາກສອງແມ່ນບໍ່? ອັນນີ້ກໍຮາກກັນສອງເນາະ ແມ່ນບໍ່? ກໍອີງຕາມຄຸລັກສະນະຮາກເລີຍ ຖ້າຮາກຂັ້ນຄືກັນ ເຮົາກໍຄູນຮາກໃສ່ກັນເລີຍ. ຫຼືວ່າອີກຢ່າງໜຶ່ງກໍຄືໜຶ່ງສ່ວນສອງໂຕນີ້ທີ່ມັນປີ້ນຂຶ້ນມານີ້ ເຮົາສາມາດຂຽນເປັນຮາກສອງແບບນີ້ໄດ້ ຮາກສອງຄືກັນ ກໍກາຍເປັນຮາກຫຍັງ? ຮາກສີ່ ແບບນີ້ໄດ້ເລີຍ. ດັ່ງນັ້ນຂໍ້ນີ້ກໍເລີຍຕອບແບບນີ້ເນາະ. ດຽວເຮົາໄປເບິ່ງຕົວເລືອກ ຈັດຮູບຮ່າງໜ້ອຍໜຶ່ງກໍໄດ້. ໂຕນີ້ເຮົາແຍກສອງອອກມາເນາະ ແລ້ວໂຕນີ້ກໍກາຍເປັນຮາກສີ່ຂອງສອງເນາະ ລົບໃຫ້ກັບໜຶ່ງ ແຍກສອງອອກມາ ແລ້ວເອົາລົບໜຶ່ງມາຂຽນທາງໜ້າເນາະ. ດັ່ງນັ້ນຂໍ້ນີ້ເນາະ ຂໍ້ທີ່ຖືກຕ້ອງໃນທີ່ນີ້ເນາະ ກໍແມ່ນຂໍ້ ກ ເນາະ. ຂໍ້ ກ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຄລິບວິດີໂອໃນມື້ນີ້ເນາະ ກໍໝົດພຽງເທົ່ານີ້ເນາະ. ຖ້ານ້ອງໃດມີຂໍ້ສົງໄສເນາະ ກໍສາມາດຄອມເມັນເຂົ້າມາສອບຖາມໄດ້. ຢ່າລືມເນາະ ໃຜສົນໃຈປຶ້ມລວມຄະນິດສາດເນາະ ຈົບຊັ້ນ ມ.4 ມ.7 ເນາະ ກະສາມາດຄອມເມັນເຂົ້າມາສອບຖາມໄດ້ ຫຼື ສັ່ງຈອງໄດ້ເນາະ. ສຳລັບຄລິບວິດີໂອນີ້ ຂໍຂອບໃຈ.